ແກ້ ຈັ່ງວ່າພາກັນເມືອນະ ເມືອແກ້ອັນຜີນັ້ນ ເມືອບັດຊິໄດ້ແກ້ຜີແກ້ ເຂົາຈະເວົ້າເລື່ອງຮີດຫັ້ນແຫຼະ. ອໍ ເມືອກະໂຕລູກມັນເລີຍມາເວົ້າ ອ້າຍແມ່ມັນນະ ມາແລ້ວກໍເວົ້າ ເວົ້າທຳອິດແຮງເຕັມລະ 50 ລ້ານພຸ້ນ ຈັ່ງວ່າພວກພະນັກງານຢູ່ນັ້ນ ຈະເວົ້າກະເດຍກະດໍແທ້. ເຂົາບໍ່ມັກເຈົ້າ ວ່າຊີ້ນະ ບໍ່ມັກ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍໄປຫາຕູ້ກອນພີ່ນ້ອງ ໄດ້ຍິນຂ່າວວ່າເມຍເມືອປະອີກແລ້ວພີ່ນ້ອງ ຄົນທີ 15 ຫຼືວ່າ 16 ພີ່ນ້ອງ ຢູ່ກັນບໍ່ເຖິງອາທິດພີ່ນ້ອງ ເມືອປະອີກແລ້ວພີ່ນ້ອງ. ໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດເມຍຈຶ່ງເມືອປະ ເປັນຈັ່ງໃດເມຍຮັບບໍ່ໄຫວ ຫຼືຕູ້ກອນບໍ່ມີງານໃຫ້ເຂົາພີ່ນ້ອງ. ໂອ້ ສຸດຍອດ ຕູ້ກອນເອົາເມຍຄົນໃດ ບໍ່ມີໃຜຢູ່ໄດ້ບໍ່ໄຫວ ຜູ້ຍິງແຕ່ລະຄົນຮັບບໍ່ໄດ້ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າຕູ້ກອນເຂົາຊິຕອບຈັ່ງໃດ ເມຍລາວຊິວ່າຈັ່ງໃດກັບລາວ ຫຼືວ່າລາວຊິເວົ້າເລື່ອງເມຍລາວຈັ່ງໃດ. ຕອນນີ້ເມຍເມືອອີກແລ້ວພີ່ນ້ອງ ຄົນທີ 16 ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີເດີພໍ່ໃຫຍ່ ສະບາຍດີເດີ ສະບາຍດີເດີ ສະບາຍດີເດີ. ໂອ້ຍ ເຫັນພໍ່ໃຫຍ່ໂທຫາວ່າຢາກໄດ້ບັດ ເຮັດແນວໃດເດ້ພໍ່ໃຫຍ່? ໄດ້ບັດສອງອັນລະ ສອງບັດເນາະ. ຂອບໃຈຫຼາຍ. ເຈົ້າ ເຈົ້າ ເຈົ້າ. ໂອ້ຍ ເປັນຈັ່ງໃດພໍ່ໃຫຍ່ ຄືວ່າມີເລື່ອງເກີດຂຶ້ນແລ້ວບໍ່ບັດນີ້ບໍ່? ອັນນັ້ນແລ້ວ ຈັ່ງບໍ່ໄດ້ຜິດໄດ້ເລວກັນບັດນີ້ລະ ເລື່ອງຫຍັງບັດນີ້ ຖາມທາງລາວເທິງນີ້ແຫຼະ. ແລ້ວເປັນຈັ່ງໃດວະ ແລະພໍ່ໃຫຍ່ນັ້ນແຮງທາງສັງຄົມຫຼາຍໂພດ ກໍຢູ່ນຳບໍ່ໄດ້ວ່າຊີ້ນະ. ອ້າວ ແລ້ວບໍ່ເຊື່ອນັ້ນກໍບໍ່ແມ່ນວ່າເອົາເມຍຈະໄດ້ຈັກຄົນແຫຼະລູກ ບໍ່ເຊື່ອ ບໍ່ຈັກສັງຄົມ ເປັນຫຍັງລາວເວົ້າສັງຄົມ. ໂອ້ຍ ຂ້ອຍຈະແມ່ນຊາດເນາະນີ້. ເພິ່ນຕິວ່າພໍ່ໃຫຍ່ຮູ້ຈັກສັງຄົມຫຼາຍໂພດ. ເວົ້າຄວາມຂີ້ດຽດລະອາຍນຳໝູ່ເຈົ້າຄືນນີ້ນັ້ນ. ມັນອັນນັ້ນແຫຼະນະ ຂ້ອຍຢາກຫຼິ້ນຢາກກິນແລ້ວເນາະ ລູກເມຍນະ ບໍ່ໃຫ້ຫຼິ້ນ. ຂ້ອຍມີລູກແລ້ວວ່າ. ອ້າວ ອ້າວ ມີລູກມາໃສວະ? ມີລູກມາຍາມໃດຂ້ອຍວ່າ ເຈົ້າຫາກເອົາຂ້ອຍບໍ່ທັນຮອດ 10 ມື້ມີລູກ. ອ້າວ ເຈົ້າເວົ້ານັ້ນ ຫຼືເຈົ້າມາແຕ່ບ້ານພຸ້ນບໍ່ ດຽວນີ້ບໍ່ປາກບາດນີ້. ໂອ້ ຂ້ອຍປິດອັນພັດລົມມ້ຽນບາດນີ້ ປິດແລ້ວຂ້ອຍກໍນອນບາດນີ້ ນອນຈັກໜ້ອຍຄຸມ ເປີດພັດລົມ ເປີດ ຂ້ອຍຊິເຮັດເຈົ້ານີ້ ຂໍອະນຸຍາດນຳ. ໂອ້ ເປີດແລ້ວກໍຂຶ້ນເທິງຂ້ອຍແລ້ວບາດນີ້. ອ້າວ ເທິງເທິງຫົວແລ້ວ ເພິ່ນຫາ ເອົາແລ້ວ ຂ້ອຍວ່າແບບໃດນີ້ ຂ້ອຍກໍບໍ່ຈັກແນວວ່າແລ້ວ. ອ້າວ ຟັງເບິ່ງ ເຖິງແລ້ວ ຈົນມັນແລ້ວພຸ້ນແຫຼະ ມັນກໍລົງມານອນຢູ່ບາດນີ້ ມັນກໍນຸ່ງສິ້ນນຸ່ງແພແລ້ວກໍ ຂ້ອຍກໍເຊີຍຢູ່ ກໍບໍ່ໄດ້ ຄົງບໍ່ໄດ້ຜິດກັນ ເທົ່ານັ້ນຊື່ໆ ຄວາມເວົ້ານະ. ຂ້ອຍວ່າເຈົ້າດຽວນີ້ມາເຮັດແບບນີ້ບໍ່ຖືກໃດ ຄັນຂ້ອຍຮອດເຖົ້າຮອດແກ່ຮອດບ້ານຮອດເມືອງແລ້ວລະອາຍໄດ໋ເຮີ້ຍ. ຂອງໂຕນີ້ນະ ຂ້ອຍຍັງຍິນຢູ່ ເຖົ້າແກ່ໂບລານເພິ່ນເວົ້າວ່າ ຜູກຊາຍຄວາຍໃສ່ຫີນລາດ ປູຊາດໃສ່ຫີນດານ ຂອງໂຕນີ້ນະ. ອໍ ບໍ່ພໍ່ໃຫຍ່ ບາດນີ້ເພິ່ນເມືອນະ ເພິ່ນເຮັດແນວໃດເມືອນະ? ເອົາຍ່າງເມືອ ຍ່າງເມືອ ຮອດທີ່ໂນ່ນ ພໍ່ໃຫຍ່ໄປຢູ່ໃສ ຈັ່ງວ່າບໍ່ເຫັນເພິ່ນເມືອນະ? ເອົາ ຂ້ອຍໄປຫາໝາກມ່ວງ ໄປເອົາໝາກມ່ວງ ເກັບໝາກມ່ວງສຸກ. ອໍ ໂຕ ກໍບໍ່ເຫັນແລ້ວ ຂອງແນວເຄີຍໄປເກັບເນາະ ຂອງແນວຂ້ອຍ ຕອນເຊົ້າແລ້ວໄປເກັບໝາກມ່ວງສຸກເນາະພໍ່ໃຫຍ່. ມາແລ້ວ ຂ້ອຍຫຼຽວເບິ່ງຖົງ ຕະກີ້ນັ້ນຖົງນັ້ນ ຂ້ອຍວ່າຊິເອົາມ້ຽນອັນນີ້ເດີ ຖົງນະ ເອົາເຂົ້າໄປມ້ຽນ ສິ້ນເສື້ອຜ້າແພເຈົ້ານີ້ ບ່ອນມ້ຽນສິ້ນ ໃຫ້ມ້ຽນບ່ອນສິ້ນ ເສື້ອມ້ຽນບ່ອນເສື້ອ ໃສ່ຖົງມ້ຽນແບບນີ້ນະ ເຂົາຮ້ອງວ່າຄົນຕາຍ ຕຽມຊິໄປສົ່ງຄົນຕາຍ ບໍ່ເຮັດຄະລຳ ພໍ່ໃຫຍ່ວ່າ ເຮືອນວ່ານີ້ນະ ບໍ່ປາກ ຂ້ອຍບອກຄືນນີ້ນະ ຫວ່າງເຊົ້ານີ້ກໍ ບໍ່ພໍ່ໃຫຍ່ ຫຼັງຈາກພໍ່ໃຫຍ່ໄປເອົາມາເກັບໝາກມ່ວງ ເພິ່ນຍັງຢູ່ແມ່ນບໍ່ ຕອນເຈົ້າລົງໄປ? ອ້າວ ຄັນຂ້ອຍຢູ່ໃນນີ້ ມັນເມືອ ຂ້ອຍກໍບໍ່ໃຫ້ເມືອແລ້ວເນາະ ຂອງແນວຂ້ອຍໜີແລ້ວ ມັນກໍປັດເຮືອນປັດຫຍັງ ໜຶ້ງເຂົ້າໜຶ້ງນ້ຳໄດ໋ ບໍ່ແມ່ນວ່າ ແລ້ວພໍ່ໃຫຍ່ໄປເອົາໝາກມ່ວງແລ້ວມາບໍ່ບັດນີ້? ມາແລ້ວບໍ່ເຫັນ ມາບໍ່ເຫັນ ຄັນຂ້ອຍໜີເລີຍ ມັນກໍບໍ່ເຫັນມັນໄປແລ້ວເນາະ ກໍມານັ້ນແລ້ວເວົ້າ ຂ້ອຍໄປເອົາໝາກມ່ວງແລ້ວຂ້ອຍມາ ມັນມາແລ້ວບໍ່ເຫັນມັນປະ ມັນເມືອແລ້ວ. ເຈົ້າເອີ້ນຢູ່ບໍ່? ກະແຈລົດ ກະແຈເຮືອນ ກະແຈເລົ້າ ມັນເອົາເມືອເບິດ. ອ້າວ ຂອງກະແຈລົດມັນຢູ່ໃນຫັ້ນເດ້ ມັນເປັນພວງຢູ່ບັດນີ້ ມັນຢ້ານຂ້ອຍເອົາລົດນີ້ນຳມັນໄວໆນັ້ນນະ. ອ້າວ ອ້າວ ແລ້ວມາບໍ່ເຫັນມັນ ອັນຕີນລົດນະ ມັນໃສ່ກະແຈນະ ນັ້ນເດ້ ກະແຈຂ້ອຍນັ້ນ ຂ້ອຍມາຕັດບັດນີ້ ຕັດກະແຈນັ້ນ ມັນບໍ່ໄດ້ບັດນີ້ ຂ້ອຍເອົາຄ້ອນຕີກັບອັນນັ້ນມາທັບບັດນີ້ ທັບກັບໜ່ວຍກະແຈນັ້ນ ແຕ່ມັນອອກບັດນີ້ ບຸນຈະມີກະແຈສຳລອງມັນ ຂ້ອຍບໍ່ໄດ້ໃສ່ນຳກັນເບິດເດ້ນີ້. ກະແຈລົດຈັກຫັ້ນບໍ່? ໜ່ວຍນີ້ ນີ້ ຂ້ອຍເອົາມ້ຽນຢູ່ໃນພຸ້ນ. ເອົາໂຕນີ້ມາຊົບ ແຕ່ກໍເລວແລ່ນໄປຖາມມັນ ບ້ານຫ້ວຍເມົານີ້ ເຫັນບໍ່ເມຍຂ້ອຍມາແນວນີ້ ເອົາເມືອນີ້ແຫຼະເຂົາວ່າ ຍ່າງເມືອ ເຂົາເວົ້າ. ບາດນີ້ລະຂ້ອຍໄປຖາມນ້ອງຂ້ອຍ ກັບຄືນມາຖາມນ້ອງ ຢ້ານວ່າເພິ່ນໄປຄອບນ້ອງນະ ກັບ ບ່ອນນັ້ນບັກບຸນນັ້ນພາໄປນີ້ ບໍ່ເຫັນຈັກຄົນ ເຂົາວ່າບໍ່ໄດ້ມາ. ນຳ ບັດນີ້ຮອດຕະຫຼາດພຸ້ນບໍ່ເຫັນບັດນີ້. ຮອດຕະຫຼາດຊິເລີຍນະ? ຕະຫຼາດເຊໂນພຸ້ນແລ້ວ ຂີ່ລົດພຸ້ນແລ້ວ. ຈະໄປຮອດພຸ້ນບໍ່? ອ້າວ ບໍ່ໄປຮອດພຸ້ນໄດ້ ຍັງຈັກເນາະ ນຳມາແລ້ວບໍ່ເຫັນບັດນີ້ ແລ້ວບ່າວເຈືອດມາບັດນີ້ ແລ້ວໂທຖາມອັນບັກຫຼາຍຢູ່ພຸ້ນ ເບີອັນເມຍເຮົາແມ່ນຫຍັງ ມັນກໍບອກມາໝົດ ອັນນັ້ນອັນນັ້ນເດີ. ໂທໃສ່ບັດນີ້ ຕິດປັບແລ້ວກໍເຮັດໄປເລີຍວ່າ ເອົາ ເຈົ້າຢູ່ເຊີວ່າ ເວົ້າຄວາມລາວເທິງແລ້ວໃສ່ກ່ອນບັດນີ້. ຂອງໝໍເຈືອດມັນກໍເປັນລາວເທິງແລ້ວ ເວົ້າຈັ່ງຊັ້ນດຽວ. ໂອ້ຍ ຄັນຊິເວົ້າແລ້ວກໍບໍ່ລະອຽດນະ ໝໍນັ້ນເວົ້າ ຈົນແຕ່ຕົວເອງເວົ້າແລ້ວ ມັນວ່າສຽງປາກພໍ່ໃຫຍ່ຢູ່ນຳກັນ ໃຫ້ມັນເວົ້າກັບຕົວເອງນີ້. ມັນຈະ ໂອ້ຍ ໄດ້ບອກອັນຄວາມເວົ້ານັ້ນກໍດີ ອັນໝໍເຈືອດນັ້ນ ຕາຍແລ້ວຈະບອກ. ບໍ່ ພໍ່ໃຫຍ່ ເຄື່ອງເພິ່ນ ເພິ່ນເກັບເມືອເບິດບໍ່? ເອົາເມືອເບິດນັ້ນແລ້ວ ຈົນບໍ່ຄ້າງ ຍັງ ຍັງເລີຍບໍ່? ປ້າ ຫາບເມືອແລ້ວບໍ່ນັ້ນ? ໂອ້ຍ ໃສ່ກະເປົາໜ້ອຍດຽວເນາະ ເຂົ້າໜ້ອຍດຽວ. ອັນນີ້ພວກບັກແງວນີ້ ອັນມັນເອົາມາແຕ່ກ່ອນ ມັນເອົາເມືອ ເວົ້າຄວາມກັນ ເວົ້າເມືອກິນໝູນີ້ ມັນກະຖືມາເທື່ອສີ່ຫ້າໂຕ ນີ້ ກະວ່າມັນບໍ່ຢູ່ແລ້ວເນາະ. ເຈົ້າບໍ່ເຫັນບໍ່ ມັນຕົບແລ້ວມັນພາດໄປໃນຫັ້ນວານນີ້ນັ້ນ. ໂອ້ ມັນກຽມຈະໄປເນາະ. ນີ້ເລີຍສິ້ນພື້ນໜຶ່ງ ສິ້ນພື້ນໜຶ່ງ ເດ້ ຍັງຢູ່ນະ. ໃນໃສ? ອັນນີ້ຫ້ອຍຕະແລ່ນຢູ່ນະ. ຫາຍໃສ? ເອົ້າ ເດ້ ຫາຜ້ານະ ສິ້ນນັ້ນ. ມີສິ້ນຈະບໍ່ນະຫັ້ນ? ມີຫັ້ນເດ້. ແມ່ນ ບໍ່ວ່າຕິ ຫັ້ນນະ ສິ້ນນະ ຜ້າຫ້າຊາວຫັ້ນນະ ຫ້າແຈນະ ສິ້ນຜ້າທຸງຫັ້ນ. ເທິງພຸ້ນບໍ? ແມ່ນ ຢູ່ເທິງພຸ້ນ. ເອີ ສິ້ນໄໝດອກມັນ ເອີ ຊິແມ່ນອັນນີ້ ມັນລືມແລ້ວນະ ມັນວ່າມັນລືມແລ້ວ ມັນປະແລ້ວນະ ມັນລືມ ມັນພ້າວເມືອ ໄປຈົນລືມຮອດສິ້ນເນາະ. ເອົາແລ້ວ ສ່ວນອັນ ມັນອັນຢາກໄດ້ແຮງອີ່ຫຼີ ມັນມາ ມັນຢາກໄດ້ເຂົ້າແປ້ງນ້ຳແດງອັນທາໜ້າມັນຫັ້ນ. ເອີ ຈົ່ມມາຢູ່ຫັ້ນ ບໍ່ເຫັນ ບໍ່ເຫັນຢູ່ນະ ມາກະຕົວເອງກະ ຂອງມັນຈົກອອກ ມັນຢູ່ທາງຂ້າງອັນນັ້ນຫັ້ນ ເອົາຕົວນັ້ນແຫຼະ ມັນໄດ້ຕົວນັ້ນກໍຊ່ຳກັນ ກໍມັນໄດ້ພຽງເມືອພຸ້ນນັ້ນ ກໍໂຕແມ່ມັນ ນ້ອງສາວມັນນັ້ນກໍເປັນສາວອາຍຸ 17 18 ກໍຍັງບໍ່ໄດ້ທາ. ມັນຊິມີໄປສັງເງິນຢາກອັນນັ້ນກໍບໍ່ ເອົາເງິນເຮົາໄປທອດນັ້ນ 5 ລ້ານນີ້ ເບິດເທົ່ານັ້ນຫັ້ນ ຊິຊື້ກິນນີ້ກໍດີ. ເຮົາມາເບິ່ງນັ້ນ ມັນໄປອັນວິລະ ມັນບໍ່ແມ່ນມັນໄປທຳງານດອກ ມັນເຂົ້າໄປເຂົ້າຊ່ອງເຂົາຫັ້ນ ພໍໄດ້ເງິນແຕ່ລະມື້ຫັ້ນ ມາຊື້ກິນນັ້ນ ກັບນ້ອງຫຼານມັນນັ້ນ ຮູ້ຈັກມັນເບິດແຫຼະ ກະໂຕພະນັກງານ ໂອ້ຍ ມັນຊິໄປຕາຍໃສ ມັນມານີ້ລະ ພໍໄດ້ເຂົ້າມື້ລະແສນສອງແສນ ແລ້ວກະເມືອ ນີ້ ໄດ້ດອກໜຶ່ງສອງດອກ ມັນກະເມືອແລ້ວ ເຂົາວ່າ. ພໍ່ໃຫຍ່ບໍ່ໄດ້ໂທຖາມທາງພຸ້ນບໍ່? ແມ່ນໂທຖາມທາງແມ່ເຖົ້າບໍ່? ບອກເພິ່ນແລ້ວ ແມ່ເຖົ້າກໍ ເອີ ເອີ ລາວວ່າ ບັດນີ້ໝໍລ່າມ ມັນໝໍຫຼາຍນັ້ນກໍບອກແລ້ວ ເມືອແລ້ວວ່າ ພະນັກງານນັ້ນ ຜູ້ຢູ່ໃນຫັ້ນ ຕຳຫຼວດນັ້ນກໍບອກແລ້ວ ເອີ ລາວແຈ້ງເບິດແຫຼະ ເອື້ອຍນ້ອງລາວໂທໃສ່ເບິດແຫຼະ. ຕອນນີ້ ຕຳຫຼວດ ເອີ ຊີ້ນນັ້ນຍັງຢູ່ເນາະ ເຮົາວ່າມັນເອົາມາເບິດ ບໍ່ໄດ້ເບິ່ງ ຕັ້ງກະຢູ່. ບັດນີ້ເຮັດແນວໃດພໍ່ໃຫຍ່ ຊິເຂົາເປັນໂທດເຮົາບໍ່ບັດນີ້? ແລ້ວເຂົາເປັນໂທດ ຈັກເປັນໂທດຈັກຫຍັງແຫຼະ ຈັ່ງວ່າໂທບອກເຂົາ ແຈ້ງເຂົາເບິດແລ້ວ ຄ່າດອກຄ່າດອງຫັ້ນແຫຼະເນາະ. ຊາຍນີ້ຍິງ ມັນເປັນແນວນີ້ເດີ ເລື່ອງຄ່າດອງ ຂ້ອຍຊິເວົ້າໃຫ້ໝູ່ເຈົ້າຟັງ ມື້ຂ້ອຍໄປລົງອັນກິນໝູນັ້ນ ເອີ ແລ້ວບັດນີ້ນັ້ນ ອັນທີ່ວ່າເງິນນັ້ນ 4-5 ລ້ານ ອັນນີ້ນັ້ນບໍ່ແມ່ນເງິນຄ່າດອງ ເຂົາເວົ້ານະ ເງິນນຳຫົວໝູ. ອັນນີ້ນັ້ນ ຖ້າວ່າເຈົ້າປະມັນກໍບໍ່ໄດ້ເສຍ. ເອົ້າ ເອົ້າ ເສຍຫຍັງ? ຖ້າມັນບໍ່ມັກເຈົ້າ ມັນປະແລ້ວກໍບໍ່ໄດ້ເສຍຫຍັງ. ອ້າວ ເອີ ຄ່າດອງບໍ່ທັນເສຍເດ້. ແປວ່າພຸ້ນ ຖອກຄ່າດອງພຸ້ນ ແລະກັບອັນຄວາຍພຸ້ນ ແລ້ວງົວບໍ່ ຫຼືຄວາຍກໍເອົາໂຕນັ້ນຄືນໄດ້ ໂຕນີ້ນະບໍ່. ເອີ ບໍ່ໄດ້ເສຍ ມັນຈັ່ງວ່າມັນໄປພ້ອມອັນໂຕນີ້ໂລດອັນ. ຮັລໂຫຼ ສະບາຍດີ. ເປັນຫຍັງ? ເຈາະດອງຢູ່ບໍ່? ນຳ ນັ່ງ ແຕ່ລະໃຈນະ ຍາວແມ. ຄືນີ້ອ້າຍ ອັດເຄີຍໄປຖ່າຍຄລິບໃຫຍ່ ເຄີຍໄປຖ່າຍຄລິບພໍ່ໃຫຍ່. ແຕ່ພໍ່ໃຫຍ່ຕະເວັນ ຕາມພໍ່ໃຫຍ່ຕະເວັນ ອັນນັ້ນເຂົາບໍ່ໄດ້ຢູ່ນີ້ ພໍ່ໃຫຍ່ຫັ້ນ ເຂົາໄປທາງໃດເພິ່ນຫາ? ບໍ່ເປັນອັນນີ້ດອກ. ມື້ອື່ນນີ້ຂ້ອຍວ່າຈະລົງສະຫວັນນີ້. ແສງຕະນາຍສະຫວັນ. ແສງຕາວິ ອະລະ ອອກແສງຕິກະ. ເອີ ແສງຕາວິ ໂຮງງານເຮົາ. ເບິ່ງງານລະ ອະດີດແນວເອົາໄວ້ເບິ່ງນະ. ອັນເອັດນັ່ງພໍ່ໃຫຍ່ຕະດູນເດີ ເອັດຕະດູນຈະກະໂທເລີຍ ອັນໂທຈະຄືເດ້ ຈະອັນໂທແລ້ວຈະເນຍ ຈະໄປເຕາະລະ ເຕາະດອງ ເຕາະດອງຈະນະ. ຢູ່ເຕາະດອງມັນບໍ່ເອົາໄປຕະຫຼາດເຊໂນນະ. ເອີຍ ຕະເຕາະດອງ ຕະຈູຈະດອງເປັນຢູ່ນະນີ້. ນ້ຳເຕາະດອງມັນຄືເອົາໄປຕະຫຼາດເຊໂນນະ. ເຈີໄມ້ຕົດຈູ້ມື້ໃນ ຕະບົນລວດເລີຍ ອັງຕະຫຼາດເຊໂນນະ ຕະຄິວເຊໂນນະ. ລອດຕະບົນຈູ້ເປັນ ລອດເຊໂມງ ການເຊໂມງ ແຕ່ຊະດາວວ່າເຕີບດອງເລີຍ. ເຈມອາກຳນາວ ຄືຕະບອບໂຣເຣວ. ອັນລະອັງຕະຫຼາດນະ ຕະຫຼາດເຊໂນນ ບ່ອນກວດໂຣເຕ້ ຮະ ຕະຫຼາດເຊໂນນ ບ່ອນກວດໂຣເຕ້. ບາ ກວດວິນຍາບໍ່ ຕະຫຼາດເຊໂນນ ແລ້ວໄປຕາງງານເກ. ຍາວກະດັງ ຕານມະນາວ ເຈີໄປທີ່ເຊໂນ ມັນກໍຕຸນປະນັ້ນ ກໍທີ່ຕະຫຼາດ ຕະຫຼາດເຊໂນ ຈັ່ງນັ້ນ ອະໄລເຄື່ອງເທົ່ານັ້ນ ມັນກໍໄປ ຊ່ວຍ ຄື ຊ່ວຍ. ຈັ່ງຫວັງແທ້ ຄືເທົ່າອັນເທົ່າ ຈະຄືໄປເອົາເທົ່າເລີຍ ຈະໄມ້ ເອົານະມາ ໄມ້ ໄປໄມ້ຈູຕະດອງຈະບໍ່ ຈະໄມ້ຕະບົດຈູບໍ່ ຈະວີລໄມ້ ມື້ນາຍ ມື້ນາຍ ໄມ້ຕະບົດຈູ ມື້ນາຍ. ບໍ່ຄືຈູ ຄືປາຍ ຄືຈະຮັບເອົາຕັງອັນ ອ້າຍເອີຍ. ປັນຍາລາ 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 ອັນປາຍຍາລາບໍ່ ອັນປາຍຍາລາ ຈະຕະເຕອອດບໍ່ ຕະເຕອອດເລື່ອງຍາລານະ ຄືອັນ ອັນອີແຕນ ອັນນີ້ລໍວ່າອັນແຕນບໍ່. ອັນປັນນານຣຽຍບໍ່? ປັນນານຣຽຍ ມັນຄືແມ່ນຣຽຍ ອັນຢານຣັກມາ ອັນຄືໄດ້ຕະຣຽກ ອ້າຍເອີຍ ຫາກູຈູ ນັ້ນລະ ຫາກູຈູ. ກີບໍ່ ຈັ່ງເອົາຕະເຕະບໍ່? ຈະໄປເອົາຕະຫຼາດເຊໂນບໍ່ ຈັ່ງວ່ານະ? ຕະຫຼາດເຊໂນນະ ເຈີກັນລອດອີຈູຈະວີລລະຍັງລະ ຈັ່ງວ່ານະ? ຍັງກະຈູຍັງລະ ເອີ ກັນ ມັນໄປຕະຫຼາດເດັກ ຕະຫຼາດເດັກ ໂທຈະຍາວ ອັນຍາວໄປແຕ່ກໍວີຊະວານເງ. ຊ່ຳໃດເດີ ຈະນະ ຄືໂທປະໄໝເດີ ຄືນັ່ງຈະເຍາະກວນ ຄືຈະເຍາະກວນພະພໍ່ໃຫຍ່ ຄືກຳລັງຈະເຍາະກວນ ທາງເດີບໍ່ ມັນວ່າບໍ່ໄດ້ເມືອບ້ານ ຂ້ອຍຊິໄປສະຫວັນໄປເຮັດງານ ຂ້ອຍກໍຕົວະແລ້ວວ່າບໍ່ໄດ້ຢູ່ກັບເຈົ້າ ຍັງໄປເວົ້າ ໂອ້ຍ ຂ້ອຍເວົ້າໄປຊະເລີຍ ມັນເວົ້າໄປຊີ້ໄດ໋ພໍ່ໃຫຍ່ ມັນວ່າຂ້ອຍຢູ່ບໍ່ໄດ້ດອກພໍ່ໃຫຍ່ ກາງຄືນກໍຢາກນອນ ກາງເວັນກໍຊວນນອນ ລາວເວົ້າໄປຊີ້ໄດ໋ ແມ່ນຄວາມຈິງບໍ່? ເວົ້າແນວນີ້ເນາະ ມັນເວົ້າເລີຍໄດ໋ພໍ່ໃຫຍ່ ໃນຕະຫຼາດເຊໂນ ມັນຢູ່ໃນໃສດຽວນີ້? ມັນຢູ່ໃນຕະຫຼາດເຊໂນ ມັນວ່າຢາກລໍລົດ ຫາກບໍ່ມີລົດ ບໍ່ມີລົດກໍບໍ່ໄດ້ເມືອມື້ນີ້ ມັນວ່າ ຫາກລາວວ່າຊິໂທໃຫ້ໝູ່ຂ້ອຍມາຮັບ ໝູ່ຢູ່ສະຫວັນ ເຮັດງານຢູ່ສະຫວັນ ມັນເວົ້າຈັ່ງຊີ້ໄດ໋. ຂ້ອຍວ່າເປັນຫຍັງ ມັນຢູ່ບໍ່ໄດ້ກັບພໍ່ໃຫຍ່ ພໍ່ໃຫຍ່ກໍຄືດີເດີ ເຮັດວຽກເຮັດງານຊ່ອຍ ລາວວ່າຂ້ອຍຢູ່ບໍ່ໄດ້ ລາວວ່າກາງຄືນກໍຢາກນອນນຳ ກາງເວັນກໍຢາກນອນນຳ ເວົ້າໄປຊີ້ໄດ໋ພໍ່ໃຫຍ່ ຂ້ອຍເວົ້າຕາມຕົງ ຂ້ອຍບໍ່ຕົວະພໍ່ໃຫຍ່ໄດ໋. ມັນດຽວນີ້ມັນຂີ່ລົດຕອນນັ້ນນັ້ນ ໝໍເຈືອດໂທ ຂ້ອຍບໍ່ໄດ້ຕົວະພໍ່ໃຫຍ່ ຂ້ອຍເວົ້າຄວາມຈິງນະນີ້ ຂ້ອຍເມືອຮອດເຮືອນຊະກ່ອນ ມັນແມ່ນເລີຍບໍ່ພໍ່ໃຫຍ່? ເອົາກ່ອນ ຂ້ອຍເວົ້າຊະກ່ອນ ໂອ້ຍ ເອົາໄວ້ຊະ ຂ້ອຍຍັງ ເອົາ ເວົ້ານະ ເອົານະ ຂ້ອຍເວົ້າຕາມຄວາມຈິງ ຕາມລາວເວົ້າໄດ໋ພໍ່ໃຫຍ່ ບໍ່ໄດ້ຕົວະ ຫັ້ນລາວຢາກຖ້າລົດຈະໄປສະຫວັນ. ແລ້ວເພິ່ນຢູ່ວັງປ້າຍວັງເລີຍແຫຼະ ຢູ່ຕະຫຼາດລາວວ່າ ລາວກໍບອກຄວາມຈິງຢູ່ ລາວວ່າຂ້ອຍບໍ່ມີລົດເມືອ ເອົາ ບໍ່ມີລົດເມືອ ບໍ່ມີເງິນເມືອ ລາວເວົ້າຈັ່ງຊີ້ໄດ໋ ຂ້ອຍຊິໂທໃຫ້ໝູ່ຂ້ອຍມາຮັບ ຄັນບໍ່ມີລົດເມືອຫັ້ນ ຄັນຂີ່ລົດກໍຈະເອົາລົດ ຈະເອົາເງິນປາຍທາງຢູ່ພຸ້ນເລີຍ ຟັງບໍ່ໄດ້ ປະມານ ລາວບໍ່ມີເງິນໃນໂຕລາວໄດ໋ນະ ເວົ້າຫາ. ຕອນນີ້ລາວຢູ່ຕະຫຼາດເຊໂນ ເຮົາຟັງ ຕະຫຼາດເຊໂນ ຂ້ອຍຍັງບໍ່ໄດ້ເມືອລາວວ່າ ຫາກຂ້ອຍຖາມວ່າເປັນຫຍັງຄືເມືອ ໂອ້ຍ ຢູ່ບໍ່ໄດ້ນັ້ນລະ ລາວວ່າ. ອ້າຍເອີຍ ອ້າຍເອີຍ. ບໍ່ເຈີດ ລໍໄດ້ ບໍ່ ເຈີດຢ່າຂີ້ຕົວະແລ້ວ ບໍ່ເຈີດ ໃຫ້ເຈົ້າຖາມ.